ກຳລັງພີ່ນ້ອງເອີຍ ວ່າຊິຕິດປ້ຳປະຕູກະຍັງບໍ່ໄດ້ຕິດພີ່ນ້ອງເນາະ ທາງພໍ່ເພິ່ນລົງໄປວຽກຢູ່ນີ້ແຫຼະ ຮຽບຮ້ອຍພີ່ນ້ອງເອີຍ ຂໍອະນຸຍາດເດີເນາະ ຕັ້ງຮຽບຮ້ອຍແລ້ວ ຍັງບໍ່ມີໃຜທົດລອງຢູ່ເນາະ. ຕົວຍາວໆ ຢ້ານມັນຖອດຍາກ. ເອົາ ພີ່ນ້ອງເນາະ ຈັ່ງໃດກໍໄດ້ທັກທາຍເນາະ ສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງ ພໍ້ກັບທາງນ້ອງຫຼ້າອີກເນາະ. ມື້ນີ້ທາງອາແປະບໍ່ໄດ້ມາພີ່ນ້ອງເອີຍເນາະ ມື້ນີ້ຢູ່ກັບເຮືອນບ່າວຊົງຄືເກົ່າ. ເອົາ ສະບາຍດີບ່າວຊົງເນາະ ກຳລັງເຮັດຄານພີ່ນ້ອງເອີຍ ທາງນີ້ເນາະ ເຮັດຕົວນີ້ແລ້ວກໍເທພີ່ນ້ອງເອີຍ ນ້ອງຫຼ້າຄອຍເທຖ້າຈະເພິ່ນ ຫາກໍໄດ້ລັອກດຽວເນາະ ຫາກໍໄດ້ລັອກໜຶ່ງພີ່ນ້ອງເອີຍ. ນີ້ແຫຼະ ເດີຈັບກ້ອງເປີດຄລິບກ່ອນຈັກໜ້ອຍໜຶ່ງ ແລ້ວກໍວາງກ້ອງເນາະ. ເອົາ ສະບາຍດີນ້ອງເຂີຍທອງ ສະບາຍດີ ພີ່ນ້ອງເອີຍ ອັບເດດອີກເທື່ອໜຶ່ງພີ່ນ້ອງເນາະ ຢູ່ທີ່ເຮືອນບ່າວຊົງເນາະ ມື້ນີ້ພີ່ນ້ອງເອີຍ ກະວ່າໜ້າຈະແລ້ວພີ່ນ້ອງເນາະ ມື້ນີ້ເທຄານເນາະ ໜ້າຈະແລ້ວຢູ່. ຕອນນີ້ກະເປັນເວລາ 10 ໂມງພີ່ນ້ອງ 10 ໂມງ 45 ນາທີເນາະ ປະກອບແບບແລ້ວບໍ່ແລ້ວເນາະ ນີ້ ຮ່ອງກາງ ແລ້ວກະຂ້າງເນາະ ຍັງເຫຼືອແຕ່ສົ້ນທາງພຸ້ນພີ່ນ້ອງ ໜ້ອຍດຽວເນາະ. ຕົວນີ້ຄານດຽວ ເພາະວ່າຕົວນີ້ມັນກໍຄາຝາຫ້ອງນ້ຳແລ້ວເດ້ເນາະ ຊິໄປເທແຕ່ຕົວນີ້ ທາງພຸ້ນກໍແລ້ວເບິດແລ້ວ ທາງນັ້ນເນາະ ອ້ອມເບິດແລ້ວພີ່ນ້ອງເອີຍ. ມີແຕ່ລໍຕາດອງເພິ່ນຫາດິນຫາຫຍັງມາໃສ່ບາດນີ້. ໄປ ດຽວມາເບິ່ງຫ້ອງນ້ຳກ່ອນຈັກໜ້ອຍເນາະ. ກຳລັງພີ່ນ້ອງເອີຍ ວ່າຊິຕິດປ້ຳປະຕູກະຍັງບໍ່ໄດ້ຕິດພີ່ນ້ອງເນາະ ທາງພໍ່ເພິ່ນລົງໄປວຽກຢູ່ນີ້ແຫຼະ ຮຽບຮ້ອຍພີ່ນ້ອງເອີຍ ຂໍອະນຸຍາດເດີເນາະ ຕັ້ງຮຽບຮ້ອຍແລ້ວ ຍັງບໍ່ມີໃຜທົດລອງຢູ່ເນາະ ປະຕູຍັງບໍ່ແລ້ວເດ້ ແລ້ວແລ້ວເນາະ ຕັ້ງໂຖສ້ວມພີ່ນ້ອງເອີຍ. ຍັງບໍ່ມີໃຜທົດລອງ ແຕ່ວ່າຫ້ອງນ້ຳເຮົານີ້ເນາະ. ໂດຍ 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 ຍັງບໍ່? ຍັງ ໂດຍ ສະບາຍດີເນາະ ຕາດອງ ນີ້ ມາ ດຽວນ້ອງຫຼ້າຊິຄອຍເຮັດຖ້າເພິ່ນພີ່ນ້ອງເອີຍເນາະ ຕັກຕົວນີ້ແຫຼະ ຄອຍຕັກໄປຖອກ. ອາແປະເພິ່ນຄາວຽກເນາະ ແປະບໍ່ໄດ້ມາ ເພິ່ນເຮັດຢູ່ໂຮງງານ. ຕັກບໍ່? ມັນໃສ່ອີກກໍໄດ້ ໃສ່ອີກກໍໄດ້ ໃສ່ອີກກໍໄດ້ ຊ້ອນອັນດຽວນີ້ບໍ່? ຮະ? ຊ້ອນອັນດຽວ ບໍ່ ສອງອັນ. ເອີ ເອົາລົງໄປເລີຍ. ໂອ້ ຊ້ອນ ໃສ່ລົດຫ້າລໍ້ຫົກລໍ້ກໍໄດ້. ຈະໃສ່ຈັກລໍ້ລະຕະຫຼອງ ສີ່ບໍ່ໂຕນີ້? ສາມ ສີ່ ກໍໄດ້ຕົວນັ້ນນະ. ເອີ ເອົາມາອີກລໍ້ໜຶ່ງພໍ ຕົວຄົນດຽວໄວ້ ເອົາອີກລໍ້ໜຶ່ງ ຫ້າລໍ້ພໍດີ. ເນື້ອປູນມັນຍັງຫຼາຍຢູ່. ວາງກ້ອງໃກ້ຜູ້ບໍ່ຈັກເນາະ. ເອີ ໂອເຄ ພີ່ນ້ອງ ເຈົ້າວ່າວາງກ້ອງໃກ້ຜູ້ບໍ່ຈັກເມື່ອກີ້ນີ້. ລົງເລີຍ. ແມ່ນແລ້ວບໍ່? ຄືວ່າໄດ້ຍິນສຽງນ້ຳເນາະ ໃຜເປີດນ້ຳ ເປີດນ້ຳ ຫານ້ຳໃສ່ກ່ອນ. ໃສ່ຫຼາຍເດີ ນ້ຳມັນຫຼາຍແລ້ວມັນຈະແຂງ ແຂງໄວ້ເປັນຫຍັງ? ສອບໜຶ່ງ. ອັນນີ້ແຂງ ເອົາໂລດ. ລຸຍງານຄືເກົ່າພີ່ນ້ອງເອີຍເນາະ. ເທຄານແລ້ວກໍມີແຕ່ວ່າໃຫ້ຕາດອງເພິ່ນເອົາດິນເຂົ້າເນາະບາດນີ້. ຮອດຕົ້ນໜຶ່ງ. ຈັ່ງໃດນ້ອງຕຸ້ຍທອງ ແລ້ວລະບໍ່? ໃກ້ແລ້ວ ໃກ້ແລ້ວ. ພັບເດີຕະປູຕົວນີ້ ຕົວຍາວໆ ຢ່າມັນຖອດຍາກ. ໄດ້ບໍ່? ຕອກລັດປານພີ່ນ້ອງ. ຊ່າງແປະເພິ່ນບໍ່ມາພີ່ນ້ອງເນາະມື້ນີ້ ບໍ່ໄດ້ຫຍອກແມ່ຮ້າງລູກແປດ ພໍ່ຮ້າງລູກແປດໄດ້ພີ່ນ້ອງ. ຊ່າງແປະຄາທຸລະມື້ນີ້ ຄາພາລະກິດເພິ່ນພີ່ນ້ອງເອີຍ. ຊ່າງແປະຕິດຜູ້ສາວແລ້ວ ຊ່າງແປະຕິດຜູ້ສາວແລ້ວພີ່ນ້ອງ. ເອົາໂຕ ແຂງບໍ່? ມັນແຂງນະ ແຂງໄວ້ແລ້ວປູນແດງ ຍອມຮັບ ສົມຈາກກະລະມັງກໍຍັງແຂງ ແປັບດຽວແຂງ. ໂຕນີ້ມັນຕ່ຳບໍ່? ກວາດລົງນະໂຖຍເດີ. ໂຕນີ້ສູງກວ່າເດ້ ສູງກວ່າຄານໂຕນີ້. ກວາດລົງອີກກໍໄດ້. ມັນວິດເຫຼັກບໍ່? ກວາດລົງໂລດ ໃຫ້ມັນສະເໝີກັນ. ຫຼືວ່າຊິຖອກຕື່ມໂຕນີ້ບໍ່? ຕື່ມຈັກໜ້ອຍ ຕື່ມແປ້ນນະເນາະ. ເອີ ກວາດເດີ. ໂອເຄ. ຕົວນີ້ໜ້ານ້ອຍຢູ່ເນາະ. ໄມ້ຕົວນີ້ໜ້ານ້ອຍ ແປ້ນມັນນ້ອຍ ມັນເລັກ. ມັນເລັກມາທາງນີ້ ຢ່າມັນໄດ້ຢູ່ ແລ້ວເຮົາກໍເທພື້ນ ເຮົາກໍຫຼິ້ນລະດັບເອົາຄືເກົ່າ. ມັນຢູ່ທາງກາງເດ້ ເທສູງໄປ ສູງໄດ້ເນາະ ຈັ່ງໄດ້ເນາະ. ໂຕນີ້ມັນຕ່ຳ ໂຕນີ້ ມັນບໍ່ໄດ້ເດ້ໝູ່ເດ້ ໂຕນີ້ມັນຫຼຸດກວ່າໝູ່ເນາະ ມັນບໍ່ໄດ້ ເປັນໄດ້ ບໍ່ໄດ້ເລີຍ. ເອົາຂຶ້ນອີກບໍ່? ບໍ່ ມັນພໍດີ ບໍ່ເປັນຫຍັງ ບໍ່ໄດ້ ໃຫ້ມັນໄດ້ເດ້. ຊົມນີ້ໃຫ້ໄດ້ກໍໄດ້ນີ້ ໂຕນີ້ຢ່າມັນໂຕນີ້. ຄັນຊິເອົາຂຶ້ນກໍເຮົາຕ້ອງອັນນັ້ນ ຕ້ອງເອົາດິນເຂົ້າມາເຮັດເນາະ. ຄັນຢາກເອົາຂຶ້ນກໍໄດ້. ເທພື້ນມາແລ້ວ ເຮົາກໍຫຼິ້ນລະດັບຄືເກົ່າເນາະ. ເຮົາເທຕາມລະດັບແລ້ວມື້ນັ້ນ ແລ້ວເຮົາເທພື້ນເນາະ. ນີ້ລະດັບກໍຄືວ່າແຫຼະ ເຮົາໄລ່ປູນຄືເກົ່າ ໄລ່ປູນບໍ່ທົ່ວກໍຄືວ່າແລ້ວເນາະ ບໍ່ສົງ ບໍ່ຂຶ້ນຕາມລະດັບຄືເກົ່າແຫຼະ. ບໍ່ດຶງຂຶ້ນເອງ. ຄານເຮົາບໍ່ໄດ້ຕັ້ງແຕ່ທີແລກເນາະ ຫາກຍາກຢູ່. ຄັນຄານເຮົາສ່ຳກັນເບິດນີ້ຊິງ່າຍຂຶ້ນ ເພາະວ່າເຮົາເທຖ້ວມຄານແລ້ວກໍໂອເຄໂລດ. ຂີດມັນໄກເດີ ຢູ່ຫ້ອງປະຕູເມື່ອກີ້. ເອົາ ຊິໄດ້ຢູ່ທາງກາງບໍ່ ສ່ຳໃດກໍໄດ້ຢູ່ ເສັ້ນດຽວ ເສັ້ນດຽວ ຖອກເຕັມແປ້ນເລີຍ ໜ້ອຍໜຶ່ງເດ້ ເຕັມແປ້ນກໍໄດ້ ບໍ່ຫຼາຍ ປະມານມິນ 2 ມິນນັ້ນແຫຼະ. ໄປເທເຕັມຂີດນີ້ມັນກໍ ໝູ່ເຕັມເບິດ ມັນເຕັມແຕ່ຮ່ອງດຽວ ນັ້ນກໍບໍ່ເຕັມ ເຕັມແຕ່ຮ່ອງ ການເຕັມເບິດ. ຂີດເອົາໄວ້ໂດຍສະເພາະໃນຊື່ໄດ້ ເອົາໄວ້ເທ ສະເພາະເທພື້ນໄດ້. ບໍ່ ໄລ່ຂຶ້ນນະ ໄລ່ຂຶ້ນໂລດ ໄລ່ຂຶ້ນແລ້ວເພິ່ນຊິຖົມໃຫ້. ບໍ່ເປັນຫຍັງດອກ ອັນດຽວ ທີ່ລະວ່າຊິເອົາຂີດນັ້ນເຮັດຄານ ບັດນີ້ລະມັນເທເຕັມເບິດເລີຍເດ້. ເທໂຄງຄານເບິດ. ບໍ່ ໂຕຄຸ ບໍ່ຄຸງຫຼຸດໜ້ອຍໜຶ່ງ ຫຼຸດປະມານເຊັນໜຶ່ງ. ບໍ່ເປັນຫຍັງດອກ ເຮົາກໍເທອື່ນຖົມ. ໃຊ້ໄດ້ຢູ່ດອກ. ເອີ ປູກກັດເດ້ ກັດກໍປູກ ເອີ ທ່ຽວເດ້. ທັງກັດທັງແຂງໂຕນີ້ ແຂງ ກັດໄວ້ແຂງໄວ້. ຮະ ໂຕໃດທີ່ວ່າລະດັບອັນນີ້ບໍ່? ໂຕນີ້ມັນຫຼຸບບໍ່? ແປ້ນມັນສັ້ນ ໄດ້ຢູ່ ແປ້ນມັນບໍ່ໄດ້ເດ້ ແປ້ນນ້ອຍ. ມັນຢູ່ກັບແບບເຮົາພີ່ນ້ອງ ໃນແບບເຮົາມັນໂອເຄ. ແປ້ນເຮົາມັນບໍ່ໄດ້ ຄັນແປ້ນເຮົາໄດ້ມັນກໍຊິຊັກມັນເບິດ. ຫາກໄດ້ຢູ່ດອກ ຊ່ຳນີ້ກໍໄດ້ເນາະ ຕາມປະສົບການຜ່ານມາກໍຊ່ຳນີ້ກໍໂອເຄຢູ່ດອກພີ່ນ້ອງ. ແລ້ວເຮົາເອົາພື້ນໃສ່ ຍົກພື້ນໃສ່ ເທ ບັດເທຫັ້ນແຫຼະ ມາແລ້ວກໍຈັບປູນໃສ່ເລີຍ. ເທຄານ ເທພື້ນນີ້ຈັບໃໝ່ ເຄຍພື້ນທີ່ວາງຄັກໆຢູ່. ມັນເອົາເທພື້ນເອົາປັບຄັກໆກໍໄດ້ລະ. ອັນນັ້ນ ນີ້ພີ່ນ້ອງ ດິນລະຫຼາຍເຕີບແລ້ວນະເນາະ. ຕະຫຼອງເອົາມາແຕ່ໃສໃສ່ນີ້? ຈະຂຸດຢູ່ໃສຕະຫຼອງ? ບໍ່ໄດ້ຍິນຈັກ ວ່າຈະຂຸດມາແຕ່ໃສດິນ? ຈະຂຸດມາແຕ່ໃສໃສ່? ຂຸດດິ ຮະ? ຂຸດດິ ຂຸດດິ ທາງພຸ້ນບໍ່? ແມ່ນ ເອີ ໜ້າບ້ານ ແມ່ນ ກົມຕົ້ນເດືອເດ້ ເອີ ໃກ້ແລ້ວ ໃກ້ແລ້ວພີ່ນ້ອງເອີຍ. ພໍແລ້ວ ບໍ່ໃສ່ກະຢ່າ ຕັກໂລດ ຫ້າລໍ້ລະພໍດີແຫຼະ ຄັນຫຼາຍປານນັ້ນກະຊິຕັກໂລດ ເອົາມາໃສ່ ຫ້າລໍ້ຕໍ່ສອບກໍພໍແລ້ວ. ຄືຊ່າງແປະໄດ້ເນາະ ຊຽນ ເອີ ບໍ່ຈົກໂຕນີ້ມັນກໍຢາກໂຄລນຍາກໃນໂຕນີ້ ໝາກມັນຍາວ. ປົກກະຕິຈົກໂຄລນປູນມັນໝາກສັ້ນໆ. ຊ່າງແປະເພິ່ນບໍ່ຄັກແປງໃດແລ້ວມື້ນີ້ ເພິ່ນເປັນຊ່າງຄູ່ຢ່າງ ຕິດສາວໂຮງງານແຫຼະພີ່ນ້ອງ. ສາວໂຮງງານກໍ ເບີກເງິນນຳ ຊ່າງແປະນີ້ເຮັດໄດ້ຄຸນນະພາບ ຕິດແຕ່ຊ່າງແປະ ເບີກເງິນນຳນ້ອງຫຼ້າ 200,000 ມື້ນະ. ໄມ່ຈັດພີ່ນ້ອງ ມາໄປສາວໂຮງງານໂລດ ຕິດສາວໂຮງງານບາດນີ້ເນາະ. ໂອ້ ຊ່າງແປະ ຖ້ວຍທອງເຖິງກັບອຶ້ງ ຫຍອກຖ້ວຍທອງ ຖ້ວຍທອງເຖິງກັບອຶ້ງແລ້ວ ຊ່າງແປະຕິດຜູ້ສາວ. ດຽວຖ້າເບິ່ງພີ່ນ້ອງ ມາບໍ່ໄດ້ຊິສຳພາດເບິ່ງ ຕິດຜູ້ສາວບໍ່ ຫຼືວ່າຈັ່ງໃດເດ. ຖ້າເບິ່ງນີ້ຊິແມ່ນຕິດຜູ້ສາວແຫຼະເບິ່ງ. ເພິ່ນພໍ້ໄມ້ຮ້າງລູກແປດຈັກເນາະ. ຈັ່ງວ່າເດີພີ່ນ້ອງເອີຍ ຈັ່ງວ່າຕາມ ຮະ ພໍ້ແລ້ວບາດນີ້ເນາະ ຢ້ານພໍ້ໄມ້ຮ້າງລູກແປດຢູ່ເດີ ຕາ ຢ້ານພໍ້ຄືໃຈເພິ່ນຢາກໄດ້ແລ້ວບາດ. ບໍ່ເຫັນມາເນາະ. ເອີ ເພາະວ່າໄປຫຼິ້ນ ເອົາເງິນເບີກເງິນນ້ອງຫຼ້າ 200,000 ພໍ້ໄມ້ຮ້າງລູກແປດຈັກ ບໍ່ເຫັນມາບາດ ມາ. ນັ້ນແຫຼະເນາະ ສອບດຽວ ເກືອບພໍ. ພໍບໍ່? ຍັງຢູ່ບໍ່? ຍັງຫຼາຍເຕີບ. ພໍໃຫ້ແຄ່ແນ່ ເຂົາວ່າຍັງຫຼາຍເຕີບ. ບໍ່ພໍບໍ່? ຍັງວ່າ ຂ້ອຍວ່າພໍ ຂ້ອຍວ່າ ມັນບໍ່ພໍດອກ. ບໍ່ພໍ ເມື່ອກີ້ວ່າ ຂ້ອຍວ່າພໍ ເອົາ ສອງຄົນໃຫ້ ຢ້ານບໍ່ພໍດອກ ເຂົາວ່າຍັງ ບໍ່ພໍ ຍັງຫຼາຍຢູ່ນະ ຍັງປະມານສອງຄູ່ ບໍ່ພໍ ບໍ່ພໍເນາະ ຈັ່ງວ່າ ເຂົາວ່າຍັງສອງຄູ່ໄດ໋ ນະ ມັນກໍຍັງບໍ່ຫຼາຍເດ້ ຫາກຊິບໍ່ພໍກໍໜ້ອຍໜຶ່ງອີ່ຫຼີ. ພໍດີເປະ ບໍ່ເສດບໍ່ເຫຼືອ. ເບິດລະບາດນີ້ ຍັງແຫຼະ ຍັງຢູ່ບໍ່? ເອີ ຈັ່ງວ່າພໍດີເປະ ບໍ່ເສດບໍ່ເຫຼືອ. ເອີ ເຫຼືອກັບບໍ່ເຫຼືອ ພໍດີກັນໂລດ ໜ້ອຍໜຶ່ງ. ມັນເລິກໄດ້ຫວາ ບໍ່ນີ້ເນາະ ມັນເລິກ. ພໍດີເລີຍ. ຍັງເປັນຄູ່ປາຍເນາະ ໂອ້ໂຫ ເບິດແລ້ວບໍ່? ຍັງ ຍັງ ຍັງຢູ່ ພໍດີເບິດເລີຍນີ້ ພໍດີນະ ພໍດີເຕັມນີ້ກໍພໍດີພໍໂລດ ພໍດີເບິດພ້ອມກັນກັບເຕັມ ແນ່ ພໍແລ້ວແຕ່ສອງບາດ. ໜ້ອຍໜຶ່ງກໍພໍດີຍັງ ແນ່ ໜ້ອຍໜຶ່ງ. ສອບໜຶ່ງແລ້ວວ່າປະສົມນີ້ ແມ່ນ ເອີ ໄດ້ຢູ່ຊະເນາະ ສອບໜຶ່ງສາມຄານ ຖ້າມັນ ຄືວ່າໂຕນີ້ມັນສູງມັນນະເນາະ ພີ່ນ້ອງ ສອບໜຶ່ງຄານໜຶ່ງເລີຍໂຕນະ ມັນນະ ໂຕນີ້ ພໍດີເປະເນາະ ພໍດີເປະ ໄລ່ສຸດເລີຍບາດ ນີ້ ນັ້ນເດ້ ພໍດີ ພໍດີບໍ່ເສດບໍ່ເຫຼືອ. ພຸ້ນກ່ອນ ຂຶ້ນລົງພຸ້ນກ່ອນ. ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ເນາະ ຊິຂໍຕົວລາໄປກ່ອນພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈຄືເກົ່າເນາະພີ່ນ້ອງເນາະ. ເອົາ ສະບາຍດີນ້ອງໄກ່ທອງ ພີ່ນ້ອງເອີຍ ບາຍບາຍ. ແລ້ວເທຄານນັ້ນກໍໄດ້.